ກໍເລີຍເຮັດໃຫ້ຕາຂອງໂຈນ້ອຍນະຫຼຸດອອກມາຈາກຜ້າສະບົງຂອງຍາພໍ່. ຄວາມຢາກຮູ້ກໍເລີຍແມ່ນຕ້ອງຫັນແນມໄປເບິ່ງຈຸດເກົ່າທີ່ວ່າລາວເຫັນຄົນທີ່ຢືນຢູ່ທີ່ວ່າບໍ່ມີຫົວຫັ້ນ. ເພາະດ້ວຍວ່າແນວຄິດແລກແມ່ນບໍ່ຄິດວ່າລາວຈະຫົວຂາດ ກໍແຄ່ອາດຈະຕາລາຍບໍ. ແຕ່ຫັນໄປເບິ່ງອີກຄັ້ງແລ້ວ ມັນມີຄົນຢູ່ຫັ້ນແທ້ໆ. ເປັນຜູ້ຍິງທີ່ຢືນຖືຂັນຢູ່ ແລ້ວກະເປັນໃສ່ຊຸດສີນ້ຳຕານ ມີຜ້າບ່ຽງສີຂາວຍັດດີເດ້ ແລ້ວກະເປັນຜູ້ຍິງ 100% ເພາະວ່າລາວນຸ່ງສິ້ນ. ແຕ່ວ່າສິ່ງທີ່ຈົວນ້ອຍຄິດແຕ່ແລກວ່າ ຄົນທີ່ຢືນຢູ່ຫັ້ນບໍ່ມີຫົວຫັ້ນນະ ແມ່ນເລີຍ ລາວຢືນຢູ່ບໍ່ມີຫົວ. ແລະ ໃນສ່ຽວວິນາທີສັ້ນໆນັ້ນນະ ລາວສັງເກດໄປວ່າ ສິ່ງທີ່ຢູ່ໃນມືຂອງລາວທີ່ວ່າເປັນຂັນທີ່ລາວຖືຢູ່ນັ້ນນະ ມັນເລີ່ມຂະຫຍັບໄດ້ ຂັນມັນໝູນໄດ້ ຄືຂັນນະ ມັນຄ່ອຍໆໝູນມາເທື່ອໜ້ອຍລະ ມັນຈະເຫັນເປັນຕາມາເທື່ອລະດວງ ເທື່ອລະດວງ. ຫັນມາແລ້ວກໍ ຕອນນັ້ນຈົວນ້ອຍແມ່ນຄ້າງຢູ່ ແລ້ວກໍຍາພໍ່ກໍແມ່ນເຫັນພາບຍາພໍ່ກຳລັງກວັກມືແບບໄລ່ໃຫ້ຜີຫັ້ນນະໜີ ຊົງປະມານນັ້ນ. ແຕ່ວ່າລາວບອກວ່າໃນຕອນນັ້ນແມ່ນລາວຫຼຸດແລ້ວ ຄືບໍ່ຮູ້ຫຍັງແລ້ວ ທຸກຢ່າງຊ້າໄປເບິດ. ດ້ວຍວ່າຕາຂອງຈົວນ້ອຍກັບຂັນທີ່ວ່າຜີຕົວນັ້ນອຸ້ມໄວ້ນະ ມັນປະສານກັນ ເຊິ່ງມັນບໍ່ແມ່ນຂັນດອກ ມັນແມ່ນຫົວຂອງລາວຫັ້ນແຫຼະ ທີ່ລາວຖືຢູ່ ແລ້ວມັນຄ່ອຍໆໝູນມາຫາຈົວ. ອີກອັນໜຶ່ງທີ່ແບບສະຫຍອງສຸດ ຈົນແບບເຮັດໃຫ້ລາວແບບກັ້ນໃຈບໍ່ຢູ່ ກໍຄືຂັນຕົວນັ້ນນະ ມັນຍິ້ມໃສ່ລາວ ຍິ້ມກວ້າງ ຍິ້ມ ຕາກໍເປັນອອກປະກາຍແດງໆ ທີ່ແບບຍິ້ມແລ້ວແບບ ຍິ້ມແບບສະແຍະຍິ້ມນະ ບໍ່ແມ່ນຍິ້ມແບບ ຍິ້ມກວ້າງໆ ແລ້ວກະແຂ້ວບໍ່ມີ ມັນຈະເຮັດໃຫ້ແບບເປັນຮອຍຍິ້ມທີ່ເປັນດຳໆເລິກໆເຂົ້າໄປ ແລ້ວກະຕາທີ່ແບບໃຫຍ່ໆ ແລ້ວຈຶ່ງໃສ່ເຮົາ ແລ້ວເໝືອນແບບຢາກຫຍອກກັບເຮົາຫັ້ນນະ. ຕອນນີ້ຈົວນ້ອຍບອກວ່າສະຕິຫັ້ນແມ່ນຫຼຸດໄປ 100% ແລ້ວ ແບບຖ້າແມ່ນຕາຍກໍແມ່ນໃຈຂາດຕອນນັ້ນເລີຍ. ແຕ່ວ່າສິ່ງທີ່ເຮັດໃຫ້ລາວແບບສະຫຼົບໄປໄດ້ເລີຍນັ້ນກໍຄືສຽງຂອງລາວ ລາວຫົວ. ຫຼັງຈາກນັ້ນແມ່ນລາວຈະຫົວ ແລ້ວກໍຫຍອກຈົວນ້ອຍ ປະມານວ່າ ໄປບໍ່ຈົວນ້ອຍ ມາແມ້ ມາໃສ່ບາດ ຂ້ອຍຊິເອົາຂະໜົມໃຫ້ເຈົ້າ ຂ້ອຍຊິເອົານີ້ ເຈົ້າບໍ່ຈື່ບໍ ມາ ມາ ມາໃສ່ບາດ ເອີ້ນລາວປະມານນີ້. ແລ້ວກໍຈົບດ້ວຍສຽງຫົວ ສຽງຫົວທີ່ມັນຈະດັງປຶບໆໆໆ ດັງ ຈົນສຸດທ້າຍຈົວນ້ອຍກໍແມ່ນຫຼັບໄປເລີຍ. ກໍຄືລາວລົ້ມລົງຄາຫັ້ນ ແລ້ວກໍບໍ່ຮູ້ສຶກໂຕໄປເລີຍ. ຈົວນ້ອຍມາຕື່ນອີກເທື່ອໜຶ່ງກໍແມ່ນຕອນກ່ອນເພນລະ ເພາະວ່າມັນຈະເລີ່ມມີສຽງເພິ່ນກຳລັງກຽມອາຫານເພນໃສ່ຖ້ວຍຢູ່. ຈົວນ້ອຍຕື່ນຂຶ້ນມາ ແຕ່ວ່າຄວາມຊົງຈຳຕອນນີ້ຈົວນ້ອຍວ່າບໍ່ຈື່ລະ ອາໄສແຕ່ວ່າຈື່ວ່າພໍ່ແມ່ມາເລົ່າໃຫ້ຟັງຕອນທີ່ວ່າມີສະຕິແລ້ວ. ກໍຄືຕອນລາວນອນຢູ່ຫັ້ນກໍແມ່ນຕື່ນຂຶ້ນມາພ້ອມກັບຕາທີ່ແບບຄ່ອນຂ້າງແດງ ຕາຈົວນ້ອຍຫັ້ນແດງ ແລ້ວກໍຮ້ອງເປັນບາດເປັນບາດ ແລ້ວກໍກອດຂາຄົນທີ່ຢູ່ໃກ້ທີ່ສຸດ ຮ້ອງປະມານວ່າແບບຍັງມີຄວາມຊົງຈຳວ່າຍັງເຫັນຜີຢູ່ ແລ້ວກໍກອດຂາ ກອດຂາ ແລ້ວກໍສະຫຼົບອີກເທື່ອໜຶ່ງ. ກໍໄປຕື່ນອີກເທື່ອໜຶ່ງກໍແມ່ນຄ່ຳເລີຍ. ແຕ່ວ່າໃນທີ່ນີ້ແມ່ນຈະມີພໍ່ມີແມ່ ແລ້ວກໍມີຄົນຮູ້ຈັກແຖວນັ້ນແຫຼະ ມານອນຢູ່ໃນສາລານຳກັນເລີຍ. ເຊິ່ງກະຕື່ນຂຶ້ນມາກໍແມ່ນມານັ່ງສັນເຂົ້າໜ້ອຍໜຶ່ງ ແລ້ວກໍແມ່ນນອນຕໍ່. ເຊິ່ງເພິ່ນກະດ້ວຍຕາເປົ່າປະມານຫົກເຈັດຄົນແຫຼະທີ່ມານອນຢູ່ນຳກັນ. ມັນອາດຈະເປັນການຜິດທຳນຽມໜຶ່ງ ຄືສັນເຂົ້າຕອນແລງ ເພາະວ່າຈົວນ້ອຍບໍ່ໄດ້ກິນເຂົ້າແຕ່ເຊົ້າ ກໍເລີຍຕ້ອງໄດ້ສັນ ເພິ່ນວ່າ. ແຕ່ວ່າຈາກມື້ນັ້ນມາກໍແມ່ນຮຸ່ງເຊົ້າມາກໍແມ່ນພໍ່ແມ່ກໍແມ່ນໃຫ້ສິກເລີຍ ໃຫ້ສຶກອອກຈາກວັດໄປເລີຍ ກໍນຳກັບບ້ານໃນມື້ນັ້ນເລີຍ. ເພາະວ່າອາການຫຼາຍຢ່າງກໍແມ່ນທັງໄຂ້ແດ່ ທັງວິຕົກກັງວົນ ແລ້ວກໍຢ້ານ ແລ້ວກໍນອນບໍ່ໄດ້ລະ. ຄັນຊິປ່ອຍນອນອີກຄືນຕໍ່ມາກໍຄືຊິນອນຕໍ່ບໍ່ໄດ້ ກໍເລີຍໃຫ້ຈົວນ້ອຍສຶກ ແລ້ວກໍກັບບ້ານໄປ. ເຊິ່ງພູມຫຼັງຂອງຜີຕົວນັ້ນຈະແມ່ນເປັນເຈົ້າຂອງເຮືອນຫຼັງນັ້ນແຫຼະ ເຊິ່ງລາວມີຜົວ ມີລູກສາວຄົນໜຶ່ງ ແລ້ວກະອາໄສຢູ່ນຳກັນຫັ້ນແຫຼະເບິດສາມຄົນ. ເລື່ອງແມ່ນຜົວນະໄປມີເມຍນ້ອຍ ແລ້ວກະມາແຕ່ວຽງ ແລ້ວກະແມ່ນຜິດກັນ ເພາະວ່າຜົວຫັ້ນແມ່ນໄປເຮັດວຽກຢູ່ວຽງ ແລ້ວກະມາ ແລ້ວກະຜິດກັນ. ເຊິ່ງຜົວແມ່ນເປັນອາຊີບທະຫານ ເຊິ່ງແຕ່ແລກກະແມ່ນເປັນທະຫານຊັ້ນຜູ້ນ້ອຍແຫຼະ. ຕໍ່ມາແມ່ນລາວຈະເວົ້າພາສາຝຣັ່ງໄດ້ ແລ້ວກະໄດ້ເລື່ອນຍົດເລື່ອນຫຍັງ ກະເລີ່ມມີຖານະໃນຕອນຢູ່ວຽງລະ ກະເລີ່ມມີສາວ. ແລ້ວບັດນີ້ຊິກັບມາບ້ານ ກະເພື່ອຊິມາບອກເລີກເມຍຫັ້ນແຫຼະ ແລ້ວກະຜິດກັນ ແລ້ວກະເມຍກະບໍ່ໃຫ້ກັບ ຍຶດເງິນໄວ້ອີ່ຫຍັງໄວ້ ແລ້ວກະສຸດທ້າຍຜົວກະແມ່ນຂ້າເມຍ ແລ້ວກະປາດຄໍເມຍອອກໃນຄືນກ່ອນນັ້ນປະມານອາທິດໜຶ່ງ ກະຈັ່ງມາເຮັດພິທີສົ່ງສະການແລ້ວ ແລ້ວກະແມ່ນ ເຊິ່ງຕົວພໍ່ກໍແມ່ນໜີເຂົ້າໄປໃນວຽງຕັ້ງແຕ່ມື້ກໍ່ຄະດີແລ້ວ ແລ້ວກໍຫຼັງຈາກນັ້ນແມ່ນລູກສາວ ຫຼັງຈາກສົ່ງສະການແມ່ແລ້ວກໍແມ່ນຫາຍໄປເລີຍ. ກະແມ່ນໜ້າຈະແມ່ນນຳໄປຫາພໍ່ທີ່ຢູ່ວຽງ ຫຼືວ່ານຳໄປຫາຍາດຢູ່ໃສກະບໍ່ຮູ້ ເພາະວ່າສືບບໍ່ໄດ້ເລີຍຕອນນັ້ນວ່າຊັ້ນ. ສຸດທ້າຍບ້ານຫຼັງນັ້ນກະກາຍເປັນເລື່ອງເລົ່າ ກາຍເປັນເລື່ອງຜີ ກາຍເປັນບ້ານຮ້າງທີ່ມີຜີສິງຢູ່ຫັ້ນເລີຍ. ເຊິ່ງຫຼາຍຄົນທີ່ກາຍໄປ ຫຼາຍຄົນທີ່ໄປທຳມາຫາກິນໃນຕອນເຊົ້າ ຫຼືວ່າຕອນແລງທີ່ກັບມາກະແມ່ນ ຖ້າຜູ້ໃດກາຍຫັ້ນແມ່ນເຫັນແນ່ນອນ. ລາວຈະມາຢືນຢູ່ຫັ້ນທຸກມື້ເລີຍ ຈົນກາຍເປັນວ່າໄດ້ຕັດຫົນທາງໃໝ່ທີ່ອອກມາອ້ອມເຮືອນຫຼັງນັ້ນໄປ ແລ້ວກະເຮັດໃຫ້ບ້ານທີ່ວ່າເຄີຍມີຢູ່ໃກ້ໆ ຫຼືວ່າບ່ອນທີ່ຍາພໍ່ ຫຼື ເຈົ້ານ້ອຍເພິ່ນຍ່າງໄປໃສ່ບາດຫັ້ນກະແມ່ນຍ້າຍໜີ ເພາະວ່າບໍ່ມີຜູ້ໃດທ່ຽວທາງນັ້ນ ແລ້ວກະກາຍເປັນວ່າຕ້ອງຍ້າຍເຂົ້າມາເບື້ອງເສັ້ນທາງໂຕໃໝ່. ກະຊິມາເລົ່າປະມານນັ້ນແຫຼະ ເລື່ອງມັນກະຄ່ອນຂ້າງເປັນຕາຢ້ານຢູ່ ຂ້ອຍຟັງເທົ່າໃດກະໄດ້. ແຕ່ກະຍັງມີອີກຫຼາຍເລື່ອງຢູ່ທີ່ວ່າມັນຈະບໍ່ເປັນຕາຢ້ານປານນີ້ ແຕ່ມັນເປັນເລື່ອງลี้ລັບທີ່ວ່າອະທິບາຍດ້ວຍຫຼັກວິທະຍາສາດຍາກເຕີບຢູ່ໜ້ອຍໜຶ່ງ. ຖ້າຜູ້ໃດຢາກຟັງກະແມ່ນມີແຕ່ຄອມເມັນປະໄວ້ອີກເທື່ອໜຶ່ງ ແລ້ວກະຊິມາອັດໃຫ້ຟັງອີກເທື່ອໜຶ່ງ. ຂອບໃຈມະນຸດ ບາຍບາຍ.